ກໍເລີຍວ່າເຮົາກໍຕົກໃຈບໍ່ເຄີຍເຫັນ. ມັນເຫັນ ມັນຈະບໍ່ເຄີຍຮູ້ແບບນີ້. ແຕ່ຂ້ານ້ອຍກໍຖາມກໍຜິດໃດໆກໍຂໍອະໄພຫຼາຍ ໆ. ຕ້ອງຂໍໂທດຂໍອະໄພທາງບ້ານເນາະ. ເຈົ້າ ເພາະວ່າຄູບາຈາລິກທຸດົງມາ ມັນຄ່ຳໃສ່ນອນຫັ້ນ. ໂອ້ ແຕ່ທີນີ້ຄູບາເປັນຄົນລາວເທິງ. ໂອ້ ບຣູເຮົາ ຄົນບຣູ ແລະທີນີ້ຄູບາເຊື່ອໃນພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ວ່າຜີເນ່ຍຕາຍແລ້ວເກີດ. ຊາວບ້ານເຮົາອະ ເຊື່ອແຕ່ພໍ່ແຕ່ແມ່ ຍ້ອນຄວາມເຊື່ອ ກໍເລີຍປິດຫູປິດໃຈ ຄວາມຈິງເລີຍບໍ່ເຫັນ. ຖ້າຈະເປີດຈິດເປີດໃຈ ເຈົ້າຊິເຈີຄວາມຈິງ. ເຈົ້າ ຄວາມເຊື່ອມັນກໍຊິໝົດໄປ. ແມ່ນ ເພາະວ່າຜີມັນຮັບສ່ວນບຸນເດ້ເນາະ ມັນບໍ່ໄດ້ຮັບຢ່າງອື່ນໃດ. ຜີເປດປຸຖຸຊົນນີ້ຮັບສ່ວນບຸນເດີ ໂຍມພໍ່ໂຍມແມ່ເນາະ. ເຈົ້າ ໃຫ້ເຂົ້າໃຈເນາະ. ຄົນລາວເທິງ ຕະກີ້ຄູບາກໍຖືຜີຄືກັນ ພໍ່ແມ່ຖືຜີ. ເພາະວ່າລາວເທິງເຮົາມັນຖືຜີ ບໍ່ເຂົ້າໃຈມັນຊາຍຕົວນີ້. ບໍ່ແມ່ນບໍ່ນັບຖື ເພາະວ່າ ບໍ່ສຳລັບ ແຕ່ພໍ່ແຕ່ແມ່ກໍຖືຜີ ແລ້ວທີນີ້ຄູບາມາບວດ ມາບວດແລ້ວມາບຳເພັນພຽນພາວະນາ ມາຢູ່ໃນຜີປ່າຊ້າ 4 ເດືອນ 3 ເດືອນ ຢູ່ມາຕະຫຼອດເວລາ 4 ປີ ແລ້ວຄູບາມາເຈີວ່າຜີນີ້ ພິສູດໄດ້ເລີຍວ່າ ເຂົາຮັບສ່ວນບຸນ ເຂົາບໍ່ໄດ້ຮັບສ່ວນຈ້ຳບໍ ສ່ວນຢ່າງອື່ນບໍ ບໍ່ໄດ້ຮັບ ຮັບບໍ່ໄດ້ເລີຍ. ທີ່ເຮົາເຮັດມາສູນເປົ່າ ຢ່າງອື່ນຫັ້ນນະ. ຄັນເຮົາເຮັດແບບພາເຂົ້າ ຕຳໝາກພິກ ຕຳໝາກແຕງ ຕຳໝາກຫຸ່ງ ລົງສັງຫານໃຫ້ຜູ້ບຳເພັນພຽນພາວະນາ ຜູ້ຮັກສາສິນ ໄດ້ແຜ່ເມດຕາ ຜູ້ທີ່ຕາຍໄປເປັນຜີເປດໄດ້ຮັບຜົນບຸນ ເຂົາຈະໄດ້ໄປເກີດ. ຢ່າງອື່ນຮັບບໍ່ໄດ້ເດີ ໂຍມພໍ່ໂຍມແມ່ເດີ. ໃຫ້ເຂົ້າໃຈຈັ່ງຊັ້ນເດີ. ນີ້ແຫຼະ ຄົນລາວເທິງ ຖ້າບໍ່ບອກ ຄັນຕາຕ້ອງກວຍບຣູໃຫ້ ຈະຕ້ອງໜາວແມ່ນບໍ່?